ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ ເຊິ່ງຈະມາລົງເລິກໃນມາດຕາ 193 ການເອົາກັນຄືນເປັນຜົວເມຍ. ຜົວເມຍທີ່ໄດ້ຢ່າຮ້າງກັນແລ້ວຈະເອົາກັນຄືນອີກ ກໍຕ້ອງຈົດທະບຽນການແຕ່ງດອງຄືນໃໝ່ ແລະ ໃຫ້ປະຕິບັດຕາມປະມວນກົດໝາຍສະບັບນີ້ນະ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 193 ນະ ທີ່ໄດ້ກຳນົດກ່ຽວກັບການຈະເອົາກັນຄືນມາເປັນຜົວເມຍຄືເກົ່າເນາະ, ກໍລະນີທີ່ມີການຢ່າຮ້າງກັນດ້ວຍຄວາມສະໝັກໃຈ ຫຼື ດ້ວຍການຢ່າຮ້າງຕາມຄຳຕັດສິນຂອງສານກໍຕາມເນາະ, ຖ້າຈະເອົາກັນເປັນຜົວເມຍຄືເກົ່າ ກໍຕ້ອງໄດ້ຈົດທະບຽນຄືນໃໝ່ເນາະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ວ່າ ຜົວເມຍທີ່ໄດ້ຢ່າຮ້າງກັນແລ້ວ ແຕ່ມີຄວາມຕ້ອງການເອົາກັນຄືນນັ້ນ ຕ້ອງປະຕິບັດຕາມຫຼັກການຂອງກົດໝາຍທີ່ກ່ຽວຂ້ອງ. ຕົວນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງ ກ ແລະ ຂ ໄດ້ຈົດທະບຽນແຕ່ງດອງເປັນຜົວເມຍກັນໃນປີ 2014. ມາຮອດປີ 2018 ທັງສອງໄດ້ມີການຢ່າຮ້າງກັນ. ຕໍ່ມາປີ 2020 ກ ແລະ ຂ ກັບຄືນມາເອົາເປັນຜົວເມຍຄືນໃໝ່. ດັ່ງນັ້ນ ກ ແລະ ຂ ຕ້ອງໄດ້ໄປຈົດທະບຽນການແຕ່ງດອງຜົວເມຍກັນຄືນໃໝ່ອີກເທື່ອໜຶ່ງເນາະ. ຕົວນີ້ຖືວ່າເປັນຕົວຢ່າງ. ສະນັ້ນ ການເຜີຍແຜ່ມາດຕາ 193 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.